ນອາຫານທ່ຽງໃນໂຮງຮຽນຢູ່ເມືອງເຟືອງໄດ້ເລີ່ມການຈັດຕັ້ງປະຕິບັດຕັ້ງແຕ່ປີ 2022 ເຊິ່ງໄດ້ສຸມໃສ່ໂຮງຮຽນເປົ້າໝາຍ 15 ແຫ່ງຄື ໜຶ່ງ ໂຮງຮຽນປະຖົມສົມບູນນາກາງ, ສອງ ໂຮງຮຽນມູນລະປະຖົມເມືອງເຟືອງ, ສາມ ໂຮງຮຽນປະຖົມສົມບູນນາໃໝ່, ສີ່ ໂຮງຮຽນມູນລະປະຖົມນາບອນ, ຫ້າ ປະຖົມສົມບູນນ້ຳປຸ້ງ, ຫົກ ປະຖົມສົມບູນໜອງປໍ, ເຈັດ ປະຖົມສົມບູນພູພຽງ, ແປດ ໂຮງຮຽນມູນລະປະຖົມນາເມືອງ, ເກົ້າ ໂຮງຮຽນປະຖົມສົມບູນໂພນສະຫວ່າງ, 10 ປະຖົມສົມບູນນາລັງ, 11 ປະຖົມສົມບູນຫ້ວຍເດື່ອ, 12 ປະຖົມສົມບູນນາອ່າງ, 13 ປະຖົມສົມບູນຜາຫຼວງ, 14 ປະຖົມສົມບູນຜາສັງ ແລະ 15 ໂຮງຮຽນປະຖົມສົມບູນປາກຫານ. ໂຄງການອາຫານທ່ຽງໄດ້ເລີ່ມດຳເນີນການໂດຍກະຊວງສຶກສາທິການ ແລະ ກິລາ, ຂະແໜງກ່ຽວຂ້ອງ ແລະ ອົງການອາຫານໂລກ ໄດ້ຈັດກອງປະຊຸມຊີ້ແຈງຢູ່ຂັ້ນສູນກາງ, ຂັ້ນເມືອງ ແລະ ໄດ້ມີການລົງໄປຊີ້ແຈງຢູ່ຂັ້ນບ້ານ ແລະ ຂັ້ນໂຮງຮຽນ. ອົງການອາຫານໂລກ ໄດ້ຈັດສົ່ງອຸປະກອນຕ່າງໆ ເຊັ່ນ ອຸປະກອນການກໍ່ສ້າງພື້ນຖານໂຄງລ່າງ ເປັນຕົ້ນແມ່ນອຸປະກອນການກໍ່ສ້າງສາງອາຫານ, ເຮືອນຄົວ, ໂຮງກິນເຂົ້າ, ອຸປະກອນແຕ່ງອາຫານ ແລະ ອຸປະກອນສວນຄົວ ແລະ ແນວພັນພືດ ໃຫ້ທຸກໂຮງຮຽນເປົ້າໝາຍໃນເບື້ອງຕົ້ນ ເພື່ອເປັນສິ່ງອຳນວຍຄວາມສະດວກໃຫ້ການຈັດຕັ້ງປະຕິບັດໂຄງການອາຫານທ່ຽງຢູ່ໃນໂຮງຮຽນຂອງໃຜລາວ. ເພື່ອດຳເນີນການຈັດຕັ້ງປະຕິບັດໂຄງການອາຫານທ່ຽງໃຫ້ເປັນໄປຕາມຈຸດປະສົງຂອງໂຄງການ ແລະ ໃຫ້ໄດ້ຮັບຜົນດີ, ໂຄງການອາຫານທ່ຽງໄດ້ມີການເຄື່ອນໄຫວກິດຈະກຳວຽກອາຫານທ່ຽງຕ່າງໆ ເຊັ່ນ ການຝຶກອົບຮົມຕ່າງໆທີ່ກ່ຽວຂ້ອງກັບວຽກອາຫານທ່ຽງ ເປັນຕົ້ນແມ່ນ ການຝຶກອົບຮົມການຄຸ້ມຄອງ ແລະ ບໍລິຫານໂຄງການໃຫ້ພາກສ່ວນກ່ຽວຂ້ອງ, ການຝຶກອົບຮົມສ້າງຄວາມເຂັ້ມແຂງໃຫ້ ຄພສບ, ການຝຶກອົບຮົມການແຕ່ງອາຫານທີ່ຖືກຫຼັກອະນາໄມໃຫ້ແມ່ຄົວ ແລະ ການຝຶກອົບຮົມທາງດ້ານວິຊາການໜ້າວຽກສະເພາະທີ່ກ່ຽວຂ້ອງອື່ນໆ. ໄດ້ມີການເຄື່ອນໄຫວລົງຕິດຕາມການແຕ່ງກິນ, ຕິດຕາມ, ຊຸກຍູ້ ແລະ ປຸກລະດົມການຈັດຕັ້ງປະຕິບັດຢູ່ບັນດາໂຮງຮຽນປະຈຳເດືອນເປັນປະຈຳ, ເຂົ້າຮ່ວມ ແລະ ຮັບການມາເຂົ້າຮ່ວມກອງປະຊຸມຂອງຕ່າງເມືອງ, ມີການປະຊຸມປະຈຳໄຕມາດ, ປະຊຸມປະຈຳ 6 ເດືອນ ແລະ ປະຈຳປີ ເພື່ອທົບທວນຖອດຖອນບົດຮຽນ, ປັບປຸງສິ່ງຄົງຄ້າງ ແລະ ແກ້ໄຂສິ່ງທ້າທາຍ. ນອກນັ້ນ, ຍັງມີການຈັດທັດສະນະສຶກສາເພື່ອການຮຽນຮູ້ ແລະ ແລກປ່ຽນຖອດຖອນບົດຮຽນການຈັດຕັ້ງປະຕິບັດໂຮງຮຽນດ້ວຍກັນພາຍໃນເມືອງ ແລະ ຕ່າງແຂວງ ແລະ ຮັບການມາທັດສະນະແລກປ່ຽນຖອດຖອນບົດຮຽນຈາກແຂວງອື່ນອີກດ້ວຍ. ສາມາດຕອບສະໜອງອາຫານທີ່ມີໂພຊະນາການ ແລະ ປອດສານພິດເຂົ້າໃນວຽກອາຫານທ່ຽງ ແລະ ເພື່ອຍືນຍົງ ແລະ ສາມາດສືບຕໍ່ໂຄງການອາຫານທ່ຽງຫຼັງມອບໂອນໃຫ້ລັດຖະບານ ແລະ ຊຸມຊົນເປັນເຈົ້າຂອງໂຄງການໂດຍແທ້ຕໍ່ໄປ. ອົງການອາຫານໂລກໄດ້ລິເລີ່ມການສະໜັບສະໜູນໃຫ້ມີການທຳການຜະລິດໃນຂົງເຂດຊຸມຊົນທີ່ໄດ້ຮັບໂຄງການດັ່ງກ່າວ, ໂດຍການໃຫ້ການສະໜັບສະໜູນທາງດ້ານການປູກພືດລົ້ມລຸກ ແລະ ລ້ຽງສັດຂະໜາດນ້ອຍ. ໃນນັ້ນມີການປູກຜັກສວນຄົວ, ການລ້ຽງໄກ່ພັນໄຂ່ແບບປະສົມປະສານທ້ອງຖິ່ນ ແລະ ການລ້ຽງປາ. ຜົນຜະລິດທີ່ໄດ້ຈາກການສະໜັບສະໜູນດັ່ງກ່າວ ແມ່ນຈະໄດ້ມີການປະກອບສ່ວນເຂົ້າໃນວຽກອາຫານທ່ຽງ ຕາມຄວາມເໝາະສົມ ແລະ ຕາມການຕົກລົງເຫັນດີລະຫວ່າງຊາວກະສິກອນຜູ້ທຳການຜະລິດ, ໂຮງຮຽນ ແລະ ອຳນາດການປົກຄອງບ້ານ, ເຊິ່ງການປະກອບສ່ວນດັ່ງກ່າວນີ້ເປັນການປະກອບສ່ວນຊ່ວຍລ້າ. ເພື່ອໃຫ້ອາຫານທີ່ນ້ອງນ້ອຍນັກຮຽນໄດ້ກິນທຸກມື້ນັ້ນ ມີຄວາມຫຼາກຫຼາຍ ແລະ ມີໂພຊະນາການ, ຈຶ່ງໄດ້ມີການລະດົມໃຫ້ມີການປະກອບສ່ວນອາຫານສົດຈາກຊຸມຊົນເຂົ້າມາແຕ່ງກິນເພີ່ມ, ເປັນຕົ້ນແມ່ນ ພືດຜັກຈາກສວນຄົວໂຮງຮຽນ, ຈາກຊາວກະສິກອນ ແລະ ພືດຜັກທີ່ຫາໄດ້ຈາກທຳມະຊາດຕາມລະດູການ. ຜົນເດັ່ນແມ່ນມີ 13 ໂຮງຮຽນທົ່ວເມືອງທີ່ເອກະພາບການປະກອບສ່ວນໄກ່ໜຶ່ງໂຕຕໍ່ນັກຮຽນໜຶ່ງຄົນຕໍ່ສົກຮຽນ ຫຼື ຮຽກສັ້ນໆວ່າໄກ່ໜຶ່ງໂຕ ກິນໝົດປີ.